ບາຍດີເນາະ ພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວເດຊາພາເລາະ ກໍຊິໄປຫາອາຈານຕົ້ນ ອາຈານສຸບັນເນາະ, ຫ້ອງບັນທຶກສຽງສະເຕີດິໂອເນາະ ບ້ານຫ້ວຍມ່ວງ ເພື່ອຊິໄດ້ໄປໃສ່ສຽງຊາວເນາະ, ເຮັດເພງໃໝ່ ອັລບັ້ມໃໝ່ ເຄື່ອນໃໝ່ເນາະ, ອອກໄປໃສ່ສຽງຊາວດົນຕີຊະກ່ອນເນາະ. ມື້ນີ້ໄປເບິ່ງນຳກັນເນາະ ເຮືອນອາຈານສຸບັນ ເຮືອນອາຈານຕົ້ນ ຫ້ອງບັນທຶກສຽງຂອງເຮົາເນາະ, ໄປຊົມເລີຍເນາະ ພີ່ນ້ອງເນາະ, ໄປນຳກັນເລີຍເນາະ ໄປ. ຕອນນີ້ກໍມາຮອດເຮືອນອາຈານຕົ້ນພໍດີເນາະ ພີ່ນ້ອງເນາະ, ຈົນບ່າຍໂມງເລີຍເນາະ ເດີນທາງມາ ເຮືອນເພິ່ນເປັນຫ້ອງອັດເລີຍນະ, ເຂົ້າໄປໃນເຮືອນ. ຫ້ອງບັນທຶກສຽງເນາະ ສະເຕີດິໂອອາຈານຕົ້ນ ເພງ ທີມງານອາຈານສຸບັນກັບອາຈານຕົ້ນໃນ ກຳລັງກຽມຊາວສຽງເນາະ ເຄື່ອງອັດສຽງຄົບຊຸດ. ໄປຈັງຫວັດ ທຽບເບິ່ງ ໄປລອງໃກ້ໆ ທຽບເບິ່ງໂລດ ສຽງນະ ລອງໃຫ້ຟັງເບິ່ງກ່ອນ ເປັນແນວໃດທຳນອງມັນນະ ເຊັດດົນຕີໃສ່ເນາະ. ຂ້ອຍມັນບໍ່ຍາກເດ້ຂ້ອຍເນາະ ດັນເອົາເດ້ຂ້ອຍ ງ່າຍໂພດ. ພານັກຮ້ອງມານຳ ນັກຮ້ອງໃໝ່ ນັກຮ້ອງມືໃໝ່ມາບັນທຶກສຽງ ສຽງຊາວເບິ່ງນະ ມັນຊິເຂົ້າກັນບໍ່ກັບດົນຕີ. ແຕກຊ້ຳຂະໜາດ ໂອ້ ເວນກຳ. ຈັກສຽງອີ່ຫຍັງ ມັນດັງດີເດີດີເດີນ ຜູ້ເຖົ້າພາເອີ້ນ ນັ້ນຄືສຽງທະນູວາວ ຮອດຍາມເດືອນ ໃສ່ສຽງຊາວບໍ່ທັນໄດ້ເນາະ ພີ່ນ້ອງເນາະ. ຈັ່ງໃດກະກົດຕິດຕາມນຳແດ່ເດີ ຊ່ອງເດຊາພາເລາະເນາະ. ຄືຊິຝາກໄວ້ພຽງເທົ່ານີ້ຊະກ່ອນເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະໄດ້ພານັກຮ້ອງມາບັນທຶກສຽງ ມາໃສ່ຊາວດົນຕີເນາະ. ຄືຊິໄດ້ອອກອາກາດໄວໆນີ້ລະ ຖ່າຍທຳແລ້ວ ແລ້ວກະເຮັດມິວສິກນີ້ກະປ່ອຍອອກອາກາດແລ້ວເນາະ. ເພງນີ້ ເພງຫຍັງກໍນັກຮ້ອງໃໝ່ເຮົາ? ຂຸນຊ້າງເດີດີເດີນ ຂຸນຊ້າງເດີດີເດີນ. ໂອ້ ບໍ່ແມ່ນທຳມະດາເນາະ ເພງນີ້ແນ່ນອນຂະໜາດເດີ ພໍ່ແມ່ພີ່ນ້ອງເດີ. ຄອຍຕິດຕາມນຳກັນເດີ ພໍ່ແມ່ພີ່ນ້ອງເອີຍ. ສະບາຍດີເນາະ ມື້ນີ້ເນາະ.